ເວົ້າເຖິງບັນຫາວຽກການເມືອງແນວຄິດ, ວຽກຈັດຕັ້ງພັກພະນັກງານ ຫຼືເວົ້າແນວໜຶ່ງລວມເຂົ້າ ນີ້ມັນແມ່ນການເມືອງແນວຄິດ ອັນນີ້ຍາມໃດກໍເປັນກົກ, ການເມືອງແນວຄິດທິດສະດີຍາມໃດກໍເປັນກົກ. ສະນັ້ນຂ້າພະເຈົ້າໄດ້ເວົ້າແລ້ວ. ແຕ່ວ່າການຈັດຕັ້ງພັກພະນັກງານ ອັນນີ້ແມ່ນປັດໄຈຕັດສິນຊີ້ຂາດເຖິງຜົນສຳເລັດ ຫຼືການປະລາໄຊຂອງການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ. ຍ້ອນວ່າພັກເຂັ້ມແຂງ ໜັກແໜ້ນປອດໃສ ຈຶ່ງຈະເປັນຫົວຈັກຫຼັກແຫຼ່ງໃນການນຳພາ ການຊີ້ນຳບັນຊາການຈັດຕັ້ງປະຕິບັດແນວທາງການເມືອງ, ແນວທາງເສດຖະກິດໃຫ້ປາກົດຜົນເປັນຈິງໄດ້. ບໍ່ມີຈັກເທື່ອວ່າແນວທາງການເມືອງຖືກຕ້ອງ, ແນວທາງເສດຖະກິດຖືກຕ້ອງແລ້ວ ແລ້ວແມ່ນພັກອ່ອນແອແລ້ວຊິໄດ້ຮັບຜົນສຳເລັດ, ບໍ່ເປັນໄປໄດ້. ສະນັ້ນ ອາດຈະເວົ້າໄດ້ວ່າ ແນວທາງການຈັດຕັ້ງ ຫຼືພັກພະນັກງານ ແມ່ນຂໍ້ຕັດສິນຊີ້ຂາດການໄຊຊະນະ ຫຼືປະລາໄຊ. ບັນຫານີ້ມັນໄດ້ຮັບການຢັ້ງຢືນໃນປະຫວັດສາດແຫ່ງການຕໍ່ສູ້ປະຕິວັດຂອງໂລກ ກໍຄືຂອງລາວພວກເຮົາ. ຄືດັ່ງບັນດາສະຫາຍໄດ້ຮູ້ແລ້ວ, ການປະຕິວັດລາວເລີ່ມຈາກບໍ່ທັນມີຫຍັງ ສອງຝ່າມືເປົ່າ, ແຕ່ຍ້ອນຜູ້ນຳຂອງພັກພວກເຮົາ ເປັນຕົ້ນປະທານໄກສອນ ແລະ ລຸ້ນນັກປະຕິວັດອາວຸໂສ ໄດ້ກິ້ງເກືອລີເລືອໄປສູ່ປະຊາຊົນ, ສຶກສາອົບຮົມ, ປຸກລະດົມ, ສ້າງພັກຢູ່ໃນຂະບວນຂອງປະຊາຊົນ, ສ້າງກຳລັງປະກອບອາວຸດຢູ່ໃນປະຊາຊົນ, ສ້າງລະບົບການເມືອງມາຢູ່ໃນປະຊາຊົນ. ຜ່ານຈາກຂະບວນປະຕິວັດ, ຂະບວນຕໍ່ສູ້ປະຕິວັດ, ຜ່ານຈາກຂະບວນປົກປັກຮັກສາ, ສ້າງສາປະເທດຊາດນັ້ນ ຈະເກີດມີການຈັດຕັ້ງພັກທີ່ເຂັ້ມແຂງໜັກແໜ້ນ, ເກີດມີພະນັກງານຜູ້ດີເດັ່ນ ແລະ ທະນຸຖະໜອມສ້າງອັນນັ້ນກາຍມາເປັນຜູ້ນຳ. ຍ້ອນອັນນັ້ນ ພັກພວກເຮົາຈຶ່ງໄດ້ກາຍເປັນພັກທີ່ກຳອຳນາດ ແລະ ເປັນພັກໜຶ່ງທີ່ຖືລັດທິມາກເລນິນ, ເອີ້ນວ່າເປັນພັກຂອງຊົນຊັ້ນກຳມະກອນ, ຂອງຊາວຜູ້ແຮງງານລາວ ທີ່ຖືລັດທິມາກເລນິນ, ຍຶດໝັ້ນລັດທິມາກເລນິນເປັນແນວຄິດຊີ້ນຳໃນການປັບປຸງກໍ່ສ້າງພັກ. ໂດຍເຫດນີ້ ຂ້າພະເຈົ້າເຫັນວ່າກອງປະຊຸມໃຫຍ່ຄັ້ງນີ້ ພວກເຮົາຈະໄດ້ສືບຕໍ່ໃນການວາງແນວທາງການຈັດຕັ້ງນີ້ແລ້ວ. ໝາຍຄວາມວ່າປັບປຸງກົດລະບຽບນີ້ກໍໄດ້ສະເໜີແລ້ວ, ກໍຊິໄດ້ພິຈາລະນາຮັບຮອງ. ປັບປຸງກົດລະບຽບອັນນີ້ ເຫັນວ່າໂດຍພື້ນຖານຍັງສືບຕໍ່ບັນດາຫຼັກການພື້ນຖານຂອງລັດທິມາກເລນິນ, ຂອງແນວຄິດປະທານໄກສອນ ພົມວິຫານ, ຍັງບໍ່ທັນແມ່ນວ່າປ່ຽນແປງໄປແນວອື່ນ. ຍຶດໝັ້ນຮັກສາບົດບາດນຳພາຂອງພັກເຮົາ, ຍຶດໝັ້ນແນວທາງປ່ຽນແປງໃໝ່, ຍຶດໝັ້ນອຸດົມການສັງຄົມນິຍົມ, ບໍ່ແມ່ນໄປທາງອື່ນ. ອັນນີ້ແມ່ນຂໍໃຫ້ບັນດາສະຫາຍສະມາຊິກພັກພວກເຮົາ ຈົ່ງເຫັນໃນຄວາມສຳຄັນອັນນີ້. ອັນທີສອງກໍແມ່ນວ່າມື້ນີ້ກໍເຜີຍແຜ່ມາດຕະຖານເງື່ອນໄຂຂອງສູນກາງພັກສະໄໝທີ 10 ເພື່ອຊິນຳພາເດ້ ການຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ ຄືດັ່ງໄດ້ເວົ້າໃນແຕ່ຫົວທີວ່າ ຕ້ອງສູ້ຊົນເອົາປະເທດເຮົາໃຫ້ຫຼຸດພົ້ນອອກຈາກຄວາມດ້ອຍພັດທະນາ. ສະຫຼຸບຫຍໍ້ແລ້ວ ວຽກພັກ ວຽກພະນັກງານແມ່ນວຽກຕັດສິນກວ່າໝູ່ໝົດນະ. ວຽກແນວຄິດທິດສະດີແມ່ນວຽກກົກ ມັນຊີ້ນຳ, ແຕ່ວ່າການຊີ້ນຳອັນນີ້ແມ່ນຜົນທີ່ສຸດກໍຈະຕ້ອງຂຶ້ນກັບມັນວ່າ ພັກເຂັ້ມແຂງບໍ່, ພັກປອດໃສບໍ່, ພັກໜັກແໜ້ນບໍ່, ພະນັກງານເກັ່ງບໍ່, ພະນັກງານດີບໍ່, ພະນັກງານສັດຊື່ບໍລິສຸດບໍ່, ຄຸນທາງການເມືອງໜັກແໜ້ນບໍ່, ຄຸນສົມບັດສິນທຳດີບໍ່, ຄວາມຮັບຜິດຊອບສູງບໍ່, ແລະກໍແບບແຜນວິທີເຮັດວຽກນີ້ວິທະຍາສາດບໍ່, ການດຳລົງຊີວິດເປັນແບບຢ່າງຫຼືບໍ່, ເອີ້ນວ່າລັກສະນະນຳໜ້າຕໍ່ສູ້ສູງຫຼືບໍ່. ສະນັ້ນບ່ອນນີ້ລະ ມັນຕິດພັນເຊິ່ງກັນແລະກັນ ລະຫວ່າງວຽກແນວຄິດທິດສະດີກັບວຽກກໍ່ສ້າງພັກ ທາງດ້ານການຈັດຕັ້ງ ແລະ ພະນັກງານຕິດພັນກັນ, ພ້ອມນັ້ນຍັງຕິດພັນກັນເລື່ອງແບບແຜນນຳພາ. ອັນນີ້ແຫຼະມັນສຳຄັນຫຼາຍ.